ເອົາ ພີ່ນ້ອງເອີຍ ກໍຖືວ່າດ້ານໜ້າອັນນີ້ກໍເສັດສິ້ນເປັນທີ່ຮຽບຮ້ອຍເນາະ. ຕອນນີ້ກໍໄດ້ສາມດ້ານແລ້ວ ດ້ານໜ້າ ດ້ານໃນ ດ້ານຂ້າງ. ຕອນນີ້ເພິ່ນກຳລັງນີ້ແຫຼະ ດ້ານຫຼັງເນາະ ພີ່ນ້ອງເນາະ. ຖືວ່າຫຼັງຈາກທີ່ແລ້ວນີ້ກໍ ໂອ້ ສີກົມກືນກັນຂະໜາດ ພີ່ນ້ອງເອີຍ. ດຽວພາໄປເບິ່ງເພິ່ນໃສ່ດ້ານຫຼັງອີກກ່ອນບາດນີ້. ຫຼັງຈາກທີ່ດ້ານທາງໜ້າເສັດສິ້ນຫັ້ນແຫຼະ ແລະ ເພິ່ນກຳລັງໃສ່ປະລັອກປອກແປັກ ກ່ອນເພິ່ນຈະກັບເນາະ. ເພິ່ນວ່າຈະໃສ່ໃຫ້ມັນໄດ້ປະມານສັກສີ່ຫ້າແຜ່ນກ່ອນກັບ. ຖືວ່າງາມແລ້ວບາດນີ້. ນີ້ແຫຼະ ມື້ອື່ນເພິ່ນມາໃໝ່ບໍ່ ຫຼືວ່າຊິເອົາໃຫ້ມັນແລ້ວເລີຍຫັ້ນນະ? ຖືວ່າງາມເລີຍພີ່ນ້ອງບາດນີ້. ບໍ່ໄດ້ໜັກບໍ່? ໃຫ້ເດົາ ໃຫ້ເດົາ. ໄກ່ ໄກ່ນະ. ຄືບໍ່ຊຽງເຂົາຕາຍເນາະ. ລຸ້ນ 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 ນ້ອງແຕໄດ້ຫຍັງມາຝາກອັນນີ້? ເອົາມາແຕ່ໃສນີ້ນະ? ຮະ? ປໍ ມາແຕ່ຕ່າງປະເທດພຸ້ນນີ້ນະ. ອໍ ເອົາຂ້າມນ້ຳຂ້າມເຮືອມາພຸ້ນນີ້ນະ. ໄປຮອດໃສມື້ນີ້ນະ? ໄປຮອດທາດພະນົມ. ງາມບໍ່ທາດພະນົມ? ເຄີຍໄປຄັ້ງແລກບໍ່? ແມ່ນ. ໂອ້ ໄດ້ຮູບມາແຕ່ຕ່າງປະເທດ ຊູມເຂົ້າມາ ຖ່າຍຮູບ ແຄບໆ. ປາໂທ້ ນ້ອງແຕໄດ້ຂອງຝາກຈາກຕ່າງປະເທດ. ຕອນນີ້ນ້ອງແຕກໍມາແຕ່ທຳບຸນແລ້ວ ເພິ່ນວ່າເພິ່ນຂ້າມໄປທຳບຸນຢູ່ຝັ່ງໄທ ຄືວ່າໄປກາບພະທາດພະນົມເນາະ. ນ້ອງເພິ່ນທັກໄປບອກບ່າວແອນວານນີ້ ບ່າວແອນກໍເລີຍວ່າ ໂອເຄ ຄັນຊັ້ນນ້ອງຢາກໄປທຳບຸນກະບໍ່ມີບັນຫາ ເພາະວ່າເຮົາກະທຳໜ້າທີ່ຂອງເຮົາ ສ່ວນນ້ອງກະໄປຂໍພອນ ກະສຸດແລ້ວແຕ່ ອັນນີ້ກະເຮົາບໍ່ໄດ້ວ່າຫຍັງ. ໃຫ້ເດົາ ໃຫ້ເດົາ. ໄກ່ ໄກ່ນະ. ຄືບໍ່ຊຽງເຂົາຕາຍເນາະ. ມາແຕ່ໃສນີ້ນະ? ຮະ? ປໍ ມາແຕ່ຕ່າງປະເທດພຸ້ນນີ້ນະ. ໄປຮອດໃສມື້ນີ້ນະ? ໄປຮອດທາດພະນົມ. ງາມບໍ່ທາດພະນົມ? ເຄີຍໄປຄັ້ງແລກບໍ່? ແມ່ນ. ສວຍງາມຄັກເນາະ. ຄວາມຮູ້ສຶກເປັນຈັ່ງໃດ? ຕື່ນເຕັ້ນບໍ່? ດີໃຈ. ເຄີຍຂ້າມໄປຝັ່ງໄທຄັ້ງທີເທົ່າໃດ? ຄັ້ງທີໜຶ່ງເລີຍ. ໂອ້ ປາໂທ້ ໄດ້ຮູບມາແຕ່ຕ່າງປະເທດ ຊູມເຂົ້າມາ ຖ່າຍຮູບ ແຄບໆ. ປາໂທ້ ນ້ອງແຕໄດ້ຂອງຝາກຈາກຕ່າງປະເທດ. ທີ່ເຈ້ເຮົາພາໄປ 200 ເນາະ. ຕ້ອງໃສ່ກອບມາໂລດ ມັນຈັ່ງອັນນັ້ນ. 100 ບໍ່ນີ້ນະ? ສີ່ ອໍ 400 ຕິດໄວ້ໃນຝາ ໄວ້ໃຫ້ລູກເບິ່ງ. ແມ່ນ ແມ່ນບໍ່? ແມ່ນ. ອັນເດີ ວ່ານີ້ພໍ່ກັບແມ່ໄດ້ໄປຖ່າຍຮູບຄູ່ ຢູ່ຕ່າງປະເທດ. ໄປຄັ້ງແລກ. ເບິ່ງໄດ້ເລກໂຕເດັດຢູ່ບໍ່? ມັນຕ້ອງເອົາໂຕນີ້ໄດ໋. ຍັງບໍ່ໄດ້ຈູດ. ບ່າວແອນຢາກໄດ້ແຕ່ໂຕເດັດ ໂຕເດັດໄດ໋. ເຈົ້າຂອງເພິ່ນມາຕັ້ງແຕ່ຕ່າງປະເທດແຫຼະ ຊິໄປເລາະເບິ່ງເຮືອນບາດນີ້ພີ່ນ້ອງເອີຍ. ເອົາ ໄປ ບ່າວຈິດໄປ ໄປເບິ່ງເຈົ້າຂອງເພິ່ນໄປເລາະເຮືອນ ເພິ່ນມາແຕ່ຕ່າງປະເທດ ພາໄປເລາະ ເພິ່ນເລາະກວດງານພຸ້ນນະ. ໄປແພດໄປ ໄປ ໄປ ໄປກວດງານ ກວດງານ ເພິ່ນຊິກວດງານ ໂອ້ ວ່າເປັນຈັ່ງໃດເພິ່ນວ່າ. ຍັງ ກວດງານ ກວດງານ. ມັນບໍ່ຜ່ານບ່ອນນີ້ບໍ່? ມັນບໍ່ຜ່ານບ່ອນນີ້ກໍໃຫ້ເພິ່ນແກ້ບ່ອນນີ້ ເພິ່ນວ່າ. ເອົາ ທາງໃນ ພີ້ ປະຕູ ພີ້ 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 ເອົາເຂົ້າໄປແລ້ວ. ບໍ່ ເຂົ້າພີ້ ພີ້ ເຂົ້າພີ້ ມັນຊິຕຳອັນເພິ່ນແຕກເດ້. ເພິ່ນຕັ້ງໄວ້ຊື່ໆ. ເປັນຈັ່ງໃດທາງນີ້? ງາມບໍ່ທາງນີ້? ໄປເຂົ້າໄປພຸ້ນບັດນີ້. ໄປ ມາ ຕາມມາເຮົາ. ເປັນຈັ່ງໃດບັດນີ້? ບອກທາງນີ້ເລີຍນີ້ ນີ້ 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 ມັນເດ້ງຂຶ້ນມີແຕ່ຕອກພີ້. ຕະປູກ່ຽວໄດ້ຍິງເຂົາ. ຍິງບໍ່ໄດ້ ເອົາຕະປູກ່ຽວແລ້ວຍິງ. ຕະປູກ່ຽວດຳໆເຮົາໄດ້ສະເທິງບໍ່? ອັນນີ້ມັນເປັນນີ້ບໍ່ ຫຼືວ່າ ມັນເປັນພຸ້ນ ປ່ຽນບໍ່ໄດ້ແລ້ວບໍ່? ໄດ້ ໄດ້ ຕ້ອງຍິງຕະປູກ່ຽວ. ຕ້ອງຊື້ຕະປູກ່ຽວມາຍິງ. ມັນບໍ່ແມ່ນຕົງຕະປູນີ້ ເວົ້າຕາມຊື່. ດຽວໃຫ້ນ້ອງຈ້ອຍຕອກລົງ. ເອົາຕະປູກ່ຽວແລ້ວຍິງ ຍິງໜ້າ ຍິງໜ້າຈະແໜ້ນຢູ່. ສະແດງວ່າທາງນີ້ມັນຊິຕອກຍາກເນາະ. ໂອ້ ຄືກັນ ມັນບວນໄວ້ໂຍ ໂຍ ໂຍໃຫ້ມັນກະດອນ ດອນຂຶ້ນມາ. ລຸກຂຶ້ນ ຖ້າເຮົາຫັນຕະປູກ່ຽວຈະແໜ້ນເຂົ້າເລີຍ. ຕະປູກ່ຽວ 5 ເຊັນ ຍິງ ຍິງຫັນແໜ້ນ ແໜ້ນເລີຍ. ແວ່ມັນກະຈະໃຫຍ່ຕະປູເດ້. ແມ່ນໆ ມັນບໍ່ຫຼຸມ. ມັນບໍ່ຫຼຸມເດ້ ຕະປູກ່ຽວ ເປັນກ່ຽວຍິງນະ. ເຮົາຕ້ອງຊື້ກ່ຽວມາຍິງ. ເພາະວ່າຈັກໜ້ອຍວ່າ ພັດໄມ້ພັດຍັງຢາກເປັນໄມ້ເປັນຢູ່ເນາະ ແມ່ນເນາະ. ໄມ້ພັດຍັງບໍ່ໄດ້ຕາຍ. ເອົາຕະປູຈັກຕັບໜຶ່ງມາຍິງ ຍິງລຳ. ບໍ່ຍາກດອກ. ແຕ່ເຫັນໄດ້ບໍ່ແໜ້ນ ແໜ້ນ ເຮົາກໍຕ້ອງຍິງລຳມັນ. ເພາະວ່າເຫດຜົນທີ່ມັນອັນນີ້ກໍແບບວ່າເພິ່ນກໍຕອກຫຼາຍ ຢ້ານມັນແຕກ ມັນຕໍ່ກັນເດ້. ບໍ່ ມັນຕໍ່ກັນ. ຫັນກ່ຽວໃສ່. ແມ່ນ. ຈັກໜ້ອຍໄມ້ຫ່ຽວໄປ ຍັງຊິຖອນເພິ່ນ. ໄມ້ອັນນັ້ນນະບໍ່ ໄມ້ອັນຂ້າງໃນນີ້ ມັນບໍ່ຖອນດອກ ເລື່ອງຖອນນະ. ດຽວອັນນີ້ຫ່ຽວ ອັນນີ້ມັນຄືຊິ ມັນບໍ່ຫ່ຽວແລ້ວ. ເອົາ ດຽວໃຫ້ລຸງລາວຕອກເຂົ້າອັນຫົວຕະປູ ຕົວໃດທີ່ມັນສູງກໍບໍ່ຍາກດອກ ຕົວນີ້ບໍ່ມີບັນຫາເນາະລຸງ. ໂອ້ ຄິດວ່າມື້ນີ້ໜ້າທີ່ເກືອບໆແລ້ວພຸ້ນແຫຼະ ພະເຈົ້າເນາະ ສອງດ້ານນີ້. ແມ່ນ ມື້ອື່ນເພິ່ນມາເກັບງານເພິ່ນວ່ານະ. ຖືວ່າຫຼັງຈາກທີ່ເພິ່ນເສັດສິ້ນພາໜ້ານີ້ ເພິ່ນກໍອາດຈະຕັດແລ້ວເນາະພີ່ນ້ອງເນາະ ເພາະວ່າເວລາຕອນນີ້ກໍ 4 ໂມງແລ້ວເນາະ. ຫຼັງຈາກທີ່ເພິ່ນແອ້ມຮອດຂ້າງເທິງ ເພິ່ນກໍຈະລົງມາຕັດເສດນີ້ແຫຼະ ເສດກົກເສົານີ້ແຫຼະ. ກໍໜ້າຈະໄດ້ກັບແລ້ວ ເພາະວ່າທາງບ່າວແອນກໍຊິໄດ້ອັບເດດໃຫ້ພໍ່ແມ່ປ້າລຸງເບິ່ງ ແລ້ວກໍຫຼັງຈາກນັ້ນກໍຊິໄດ້ກັບຄືກັນເນາະ. ຖືວ່າເລີ່ມຫຍັບໝໍ້ຈໍຈັ້ນເຂົ້າມາເລື້ອຍໆ ໃກ້ຊິແລ້ວແລ້ວໄດ໋ບາດນີ້ພີ່ນ້ອງເອີຍ. ຖືວ່າໃກ້ມາ ໃກ້ມາ ແລ້ວມາ ແລ້ວມາ. ຕີໄມ້ຕົວນັ້ນດັນລົງມາ. ເອົາ ປ່ອຍລົງມາຈ້ອຍ ປ່ອຍລົງມາໜ້ອຍໜຶ່ງ. ມັນ ທາງນີ້ເດ້. ໄດ້ແລ້ວ ຕອກ ຕອກ ບໍ່ ເອົາລົງມາ ຕົວທອງ ເອົາລົງມາອີກໜ້ອຍໜຶ່ງ. ຕອກໂລດ. ພໍດີ ພໍດີ. ອໍ ຕອກບໍ່ເຖິງແນ່ເນາະ ເຈົ້າຢູ່ນີ້. ນ້ອງຈ້ອຍຕອກ. ລົງ ລົງ ລົງແລ້ວ ລົງ ລົງ ລົງ. ຕອກ. ດຽວຈັດການກັບເປະກໍໄດ້ນີ້. ກໍແມ່ນແລ້ວ ຍັງຢູ່ເຮົາ. ເມືອໂລດນ້ອງຈ້ອຍ ເມືອໂລດ ເມືອໂລດ. ໄປຍ່າງເມືອບໍ່? ຍ່າງເມືອໂລດ. ພຸ້ນນະ ໜຶ່ງ ສອງ ສາມ ຫ້າ 25 ຄົນຈ້ອຍ. ໂອ້ໂຫ ໂອ້ໂຫ ບໍ່. ບາດຊິແລ້ວແລ້ວນຳນ້ອງຈ້ອຍ. ເອົາ ໂອເຄ ຍັງສ່ວນນີ້ໜ້ອຍໜຶ່ງ. ນີ້ ຕົວນີ້ໄດ້ຢູ່ ຕົວນີ້ ຕົວສັ້ນນີ້ ຕົວສັ້ນນີ້ໄດ້ຢູ່. ເກັບມຸມແລ້ວພີ່ນ້ອງເອີຍ. ໂອ້ ຮູ້ສຶກວ່າມັນເຫຼື້ອມກັບກ້ອງຂ້ອຍແຮງອີ່ຫຼີ. ໂອ້ ຄວັນກຸ້ມໆເນາະ ປານຫິມະເລີຍ. ຖືວ່າຍັງແຕ່ດ້ານຫຼັງເດີ ຕອນນີ້ດ້ານຫຼັງເພິ່ນກະກຳລັງຈະເອົາຂຶ້ນໄປນີ້ລະ. ຍັງເຫຼືອແຕ່ດ້ານຫຼັງພີ່ນ້ອງ. ຄວັນແຮງ ແດດແຮງ. ຫາບ່ອນຢູ່ຮົ່ມກໍບໍ່ມີ ຖືວ່າແດດຫຼາຍ. ຄືຍາກບັດນີ້ເນາະ. ຕ້ອງຫາມຫຼັງລ້ານອອກພຸ້ນແຫຼະບາດນີ້. ຈັງຫວະເຈາະບໍ່? ຈັງຫວະເຈາະ ຈັງຫວະເຈາະ. ຫາມຫຼັງລ້ານອອກກ່ອນ ຫຼືວ່າລົງຕັດລຸ່ມບໍ່? ຕັດລຸ່ມ ຕັດລຸ່ມເອົາ. ໂອ້ ເລີ່ມເປັນຮູບເປັນຊົງເຂົ້າເລື້ອຍໆ. ໄດ້ເລື່ອງ ໄດ້ເລື່ອງເນາະ. ຫາມລັກຕົວນີ້ອອກ. ຫາມອອກ ຫາມອອກ ຊິຖ່າຍຮູບນີ້. ເອົາອອກມາໄວ້ຂ້າງນີ້ເລີຍເນາະ. ໄວ້ຂ້າງນີ້ເລີຍເດີ ວ່າຊົງ ໄດ້ບໍ່? ຍັງບໍ່ໄດ້ຂຶ້ນດອກມັນ. ບໍ່ໄດ້ຂຶ້ນດອກ ແຕ່ວ່າມາໄວ້ຂ້າງນີ້ ນະ ໄວ້ຕໍ່ໜ້າບ່າວຈິດຫັ້ນແຫຼະ. ເອົາຕັນບ່າວຈິດໄວ້ໂລດ. ເອົາ ຖືວ່າເປັນຮູບເປັນຮ່າງເລື້ອຍໆ. ປານໄດ້ອວຍເນາະ ປານຂະໜາດ. ເສັດສິ້ນຮຽບຮ້ອຍ. ງາມເລີຍເນາະ ບາດນີ້ເນາະ. ເທີບໍ່ຍອມເມືອເລີຍຊ່າງເຮົາ. ຊ່າງຢູ່ກໍຢູ່ນຳ. ເຮົາກໍຊິບໍ່ເມືອຄືກັນ. ຊ່າງ ບໍ່ເມືອ. ເທື່ອເພິ່ນໃຫ້ຕິບນີ້. ເມືອໃຫ້ຕິບ ໃຫ້ຜູ້ລະບັດ ຜູ້ລະບັດ. ມັນຕັດນີ້ບໍ່? ຕັດນີ້ບໍ່? ຜູ້ນີ້ຫ້າແຜ່ນເນາະ. ໂອ້ຍ ອັນນີ້ກໍບໍ່ວິດເນາະ. ເອົາ ເພິ່ນຈະເລີ່ມມາໃສ່ທາງນີ້ຕໍ່ອີກບາດນີ້. ຕັດໃຫຍ່ບໍ່ເອົານຳເດ້. ບາງທາງເຂົາກໍເລັ່ງໃຫ້ຄືກັນນະ ເບີໃດກໍໄດ້ເນາະ. ຄ່ຳກໍເອົາ ເອົາ ຄ່ຳກໍລຸຍ. ຈະຮອດເມຍກົດເອົາເດີ. ຄິດຮອດກໍອົດເອົາ ຂ້ອຍກໍຍັງຄິດຮອດ. ບໍ່ເປັນຫຍັງເນາະ. ບ່າວແອນຄິດຮອດເມຍອົດເອົາເດີ. ພາລູກພາເມຍກະ ມື້ໜ້າ ມື້ໜ້າເອົາເມຍມານຳເດີ ຖ້າຄິດຮອດແດ່. ເມຍເອົາມານຳກໍບໍ່ຄິດຮອດເລີຍ. ໃຜຢຽບມັນ ຂ້ອຍບໍ່ຢຽບມັນ. ໂອ້ ໂອ້ ແປ້ງຮອດຢູ່. ເຊັດບໍ່ເຫັນ ເຫັນໜ້າກ້າເວົ້າໂລດໄດ໋ ສາເມຍນະບໍ່ໄດ້ຢ້ານ ບໍ່ຈິດ ບໍ່ຈິດເວົ້າຄຳດຽວເມຍນະ. ຖ້າຫັ້ນເມຍເວົ້າເບິດ. ແມ່ນຢູ່. ເອົາໄປ ໄປຈ້ອຍ ດ້ານຫຼັງບັດນີ້ ພີ່ນ້ອງ ຂຶ້ນດ້ານຫຼັງບັດນີ້. ເອົາຫຍອກກັນຊື່ໆດອກ ພີ່ນ້ອງເອີຍເນາະ ໃຜຊິບໍ່ຢ້ານເມຍເນາະ. ພໍບໍ່ລຸງ ຄິດວ່າ ຄິດວ່າພໍເນາະ. ອໍ ເຫຼືອສີ່ຕັບ ຄິດວ່າພໍ. ເອົາ ລຸຍໆໆໆ ດ້ານຫຼັງນີ້. ເຈົ້າໄປເຫັນໃນໃສນະ? ເຈົ້າໄປເຫັນໃນໃສງາມກວ່າບໍ່ປັດ? ເຫັນໃນໃສງາມກວ່າບໍ່ປັດ? ເຈົ້າແດດບໍ່ ບໍ່ຈິດ? ຕ່ຳແລ້ວຂ້ອຍເວົ້າ. ຕ່ຳເລີຍ. ເຈົ້າເບິ່ງໂລດ ມັນຕ່ຳມາເລີຍ ຈັກໂລດ. ເຮັດຫຍັງເກາະ? ຮະ? ເຈົ້າຢູ່ຫັ້ນນະ ຂ້ອຍຢູ່ນີ້ເດີ ເຈົ້າຢ່າມາ. ງາມກັບບໍ່ປັດຄືເກົ່າ ຂ້ອຍເວົ້າ. ແດດບໍ່ທາງນັ້ນ? ໂອ້ ຂ້ອຍຊິໄປດ້ານນັ້ນຄືເຈົ້າ. ຂ້ອຍແດດແຮງ. ລົງໜອງປາພີ້ແຫຼະ ພີ່ນ້ອງເອີຍ ລົງຢູ່ໜອງປາກ່ອນ. ໂອ້ຍ ຮູ້ຈັກອັນນີ້ມາດ້ານນີ້ແຕ່ດົນໆ. ໂອ້ຍ ນີ້ ນີ້ ໂອ້ ງາມເລີຍ ມາເບິ່ງດ້ານນີ້ ໂຄດງາມເລີຍ. ຕອບແສງແດດຄັກເນາະ. ຕອກອູຕອກອອກຢູ່ບາດນີ້. ຕະມິແທ້ຕິ. ຕະມຸຕະມິແທ້ນີ້. ຕະມຸຕະມິ ເອີ້ນວ່າແບບ ຕາແພງ ເປັນຕາຮັກຕາແພງ ຕະມຸຕະມິຫັ້ນນະ. ບໍ່ເມືອເລີຍເນາະ ຊ່າງກໍໄດ້ເນາະ. ບໍ່ໄດ້. ໂອ້ ເລັ່ງມືໃຫ້ພີ່ນ້ອງເນາະ. ຈັກຊີ້ຈັ່ງວ່າຊ່າງ ເພາະເພິ່ນຊິໃຊ້ດ້ານຫຼັງ ມື້ອື່ນມາເພິ່ນຊິເກັບງານຫັ້ນນະ. ໂຕໃດທີ່ມັນຍັງບໍ່ແລ້ວກໍເກັບງານເລີຍມື້ອື່ນ. ເຝົ້າເຮັດເຝົ້າໄດ້ເງິນຄືວ່າເດ້. ແມ່ນ. ກໍຄືເວົ້າແດ່ຫັ້ນແຫຼະພີ່ນ້ອງເອີຍ. ບໍ່ແມ່ນກໍເຝົ້າເຮັດເຝົ້າແລ້ວ. ແມ່ນ ແມ່ນບໍ່? ແມ່ນ. ບໍ່ຈິດນະ ຜູ້ຫຼັກຜູ້ໃຫຍ່ເພິ່ນມອບການມອບງານໃຫ້ ສະບາຍ ຂ້າງນີ້ເອົາຈຸແຜ່ນເທິງໂລດ ອັນນັ້ນຖ້ວຍທອງ ເນາະ ເອົາເຊິ່ງກັນກັບແຜ່ນເທິງນະ ສະບາຍ. ເອີ ແບບນັ້ນແຫຼະ. ຫັ້ນເດ ຫັ້ນເດ ແບບນ້ອງເຮັດຫັ້ນແຫຼະ. ຫັ້ນເດ ສະບາຍ ເພາະມັນມີແຜ່ນແຕ່ກ່ອນແຫຼະເນາະ. ລະວັງເອົາມືນະຕັ້ງແປະເດ້ເນາະ. ເຫັນບໍ່? ວ້າວ ຄັກດີ ຊ່າງຄັກ ສູ້ໆ ສູ້ໆ ຊ່າງເອີຍ ສູ້ ໆ ໄປ ແຕ່ມັນງາມໂພດຫັ້ນແຫຼະເນາະ. ແມ່ນໆ ງາມແລ້ວບາດນີ້. ຕັດໄປ ຕັດໄປໂລດເນາະ. ຖືວ່າສຸດຍອດ ປະຕູກໍຕິດຮຽບຮ້ອຍແລ້ວເດ້ພີ່ນ້ອງເອີຍ. ມີແຕ່ວ່າຕໍ່ໄປກໍປັດກວາດ ຢ່າບອກໄດ້ວ່າຊ່າງນະ ບໍ່ໃຫ້ຊ່າງໄດ້ປັດເດີ. ຊິໃຫ້ນ້ອງເຕຫັ້ນແຫຼະກັບຜົວຫັ້ນແຫຼະປັດອະນາໄມ ບັດນີ້ທັງນອກທັງໃນ. ຊ່າງເພິ່ນ ບ້ານຫຼັງນີ້ເຮັດແປກບໍ່ເຈົ້າວ່າ? ເອີ ເຮັດງາມໆ ໄປເນາະ. ເພິ່ນກໍເກັບອອກເນາະ. ແມ່ນ. ຊ່າງແປວ່າໃຫ້ຂ້ອຍປັດກໍໄດ້ນະ ລາວວ່າ ຂໍພຽງໄດ້ຈັກບັດສອງບັດ ລາວວ່າ. ນຳທ່ຽງໜຶ່ງເພິ່ນວ່າ. ບັດແລ້ວ ນຳທ່ຽງໜຶ່ງບໍ່? ນຳກິນໃຫ້ໃສ່ຈັກໜ້ອຍແມ່ນບໍ່? ນຳທ່ຽງເພິ່ນວ່າ. ເວົ້າເລື່ອງປັດກວາດນີ້ ຕາມໃຈເກືອບຫຼາຍຄົນເຕີບ. ເນາະ ແມ່ນຫັ້ນແຫຼະ. ຄວາມອະນາໄມເນາະ. ເມຍຂ້ອຍດຸກວາດ ດຸປັດ ບໍ່ແມ່ນຍ້ອງເມຍເດ້ ດຸ. ເລື່ອງວ່າເມຍເຕັງເບິ່ງ ດຸ ເລື່ອງຫັ້ນປ້າເຈົ້າປັດເນາະ. ເມຍຂ້ອຍດຸປັດ ໜຶ້ງເຂົ້າໜຶ້ງນ້ຳທຸກຢ່າງ. ນອກຈາກເມຍຍາກວຽກອີ່ຫຼີຂ້ອຍຈັ່ງໜຶ້ງ. ຂ້ອຍຕື່ນສາຍ ທີ່ເຫຼືອລະປ້າຂ້ອຍປັດ. ຂ້ອຍຕື່ນສາຍຄືນ້ອງຈ້ອຍນີ້ແຫຼະ. ບັກນ້ອງຈ້ອຍເນາະ. ວ່ານ້ອງຈ້ອຍດຸບໍ່ປັດ. ຕາມຄົນນີ້ຈັກທີ່ບອກໄປບໍ່ມາເນາະ. ໄປມາຕາມ ບອກໄປມາຖືກນ້ອງຈ້ອຍ ຖືກຄົນຕົວເອງນີ້ແໝ່ເອີຍ. ນ້ອງຈ້ອຍດຸຢູ່ແລ້ວ. ເລື່ອງໜ້າບ້ານນີ້ຕ້ອງຫ່ວງ. ສຳລັບປີນີ້ມີເບິດບໍ່? ກໍບໍ່ແຕກຕ່າງພີ່ນ້ອງເນາະ ນ້ອງຈ້ອຍກັບນ້ອງຈ້ອຍ ຊ່າງແກ້ວ ນ້ອງເສືອທອງເນາະ ກໍລ້ວນແຕ່ເປັນຜູ້ໂຊກດີເນາະ. ກໍຄືຊິເຂົ້າໃຈຄວາມຮູ້ສຶກ. ຜູ້ຕໍ່ໄປກໍຄືບ່າວແອນ. ຍັງລະຄືໄປຢູ່ທາງມັນພັດໄປ. ຈັ່ງວ່າມັນຮົ່ມເດ້ນ້ອງຢູ່ນີ້ເດ້. ເອີ ມັນຮົ່ມຢູ່ນີ້ ມັນພໍດີຢູ່ເນາະ. ພໍດີຢູ່. ປາດໂທ້ ຈັ່ງໃດກໍຕາມແຕ່ ຈັດການໂລດໄດ້ ຊ່າງວ່າງາມກໍຈັດໄປເລີຍ. ຕົວໃດມັນແໜ້ນມັນໜາເນາະ ຈັດໄປເລີຍ ເຮັດໄປໂລດ. ຕັ້ງແຕ່ເຮົາເອງກໍຊິໄດ້ເບິ່ງນີ້ແຫຼະ. ເຮົາກໍໃຫ້ກຳລັງໃຈເນາະ ບ່າວຈິດ ຕາກແດດຄືກັນເຮົາກໍໄດ້. ຊິໄດ້ຈັບ ຢາກຈັບຢາກບາຍໃສ່ເພິ່ນ ບັດຢ້ານມັນຊ້າກວ່າເກົ່າເນາະ. ດຽວເພິ່ນຮ້າຍເດ້ເນາະ. ຢ້ານເພິ່ນຮ້າຍ. ເພິ່ນຢ້ານເຮົາຮ້າຍໃຄເດ້ເນາະ. ໄປຊັ້ນ. ຈັກໜ້ອຍເພິ່ນຮ້າຍວ່າ ມາຕາກແດດນຳກັນເຮັດຫຍັງ ເພິ່ນວ່າ. ເຈົ້າບໍ່ຈັກວ່າມັນຮ້ອນ ເພິ່ນວ່າ. ງາມໆໆ ໂອເຄຢູ່ພີ່ນ້ອງ ໂອເຄຢູ່. ຊ່າງເພິ່ນກໍໄດ້. ງາມເປະ. ໄປກິນເດນຳກັນກ່ອນ. ໄປເລີຍ. ບ່າວຈິດໄປແກະນ້ຳສ້າງພີ່ນ້ອງ. ນີ້ເດ້. ຈັດໄປ ຈັດໄປ. ເອົາເຫຼັກສາກລົງມາໄວ້ໃຫ້ເພິ່ນເດີ ເຫຼັກສາກນະ. ໃສ? ເອົາໂຕະໃຫ້ວານນີ້ເດ້. ກໍໂຕຊື້ມາວານນີ້ ເອົາໃຫ້ພ້ອມກັນກັບບົວຫັ້ນເດ້. ມີໄລ່ກອນພ້ອມຫັ້ນນະ. ໂອ້. ກຸນແຈເດ້. ປະໄວ້ໃນພື້ນນັ້ນ. ກຸນແຈໂຕຊື້ມາມື້ນັ້ນ ແລ້ວກໍຫູກະຕ່າຍພ້ອມນະ. ມັນຄືມີບໍ່ຫຼາຍນະ ມີໜ້ອຍດຽວ. ບໍ່ ໂຕອ້າຍຊື້ມາມື້ກ່ອນໆ ມີອັນກຸນແຈແດ່. ຖາມເພິ່ນຊະ. ບໍ່ຮູ້ໃດ. ມີກຸນແຈ ແລ້ວກໍມີອັນ ຫູກະຕ່າຍນຳມື້ນັ້ນນະ ຕ້ອງຖາມຊ່າງຈ້ອຍຕົວນີ້. ແມ່ນ. ເພາະອ້າຍຊື້ມາຄົບເດ້ມື້ນັ້ນ ແນວລັອກຫັ້ນແຫຼ້ວ ເສຍເບິດ ມີບໍ່ລູກ ປາຂອງເຂົາອີກ. ອັນນີ້ກໍສຸດແລ້ວແຕ່ພວກເຈົ້າໄດ໋ ພວກເຈົ້າລັອກ. ປາ ມີມັນກິໂລມາຢູ່ນີ້ ແມ່ນອຶ່ງບໍ່ຈັກ. ເອົາ ຄືວ່າຫຍັບໝໍ້ເຈາະຈັນເຂົ້າມາເລື້ອຍໆ ນີ້ແຫຼະ. ໄປຈູດອີກແລ້ວ ແລງ. ໂອ້ ຄືແລ້ວພີ່ນ້ອງເອີຍ ອັນນີ້ເປັນດ້ານຫຼັງເດີ ຕອນນີ້ ຫຼັງຈາກທີ່ເພິ່ນແລ້ວດ້ານໜ້າມາ. ປະມານນີ້ພີ່ນ້ອງ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ. ຂໍຕົວຈົບຄລິບປະຊ່າງແລ້ວໄດ໋ ມື້ນີ້ຊ່າງເອີຍ. ຂ້ອຍເມືອປະກ່ອນເດີ. ປະມານນີ້ແຫຼະ ສຳລັບຄລິບນີ້ກໍຈະຂໍຕົວຈົບຄລິບ ໄປພໍ້ກັນຄລິບໜ້າຄລິບໃນ EP ໜ້າ EP ໃນ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ.